ຈັບຕີນມັນ ຕີນຢູ່ລຸ່ມ ຕີນຢູ່ລຸ່ມ ຄ່ອຍໆ ເອົາ ພໍດີຮັບຢູ່ນີ້ ເອົາລົງມາພີ້ອີກບັດນີ້ ຢ່າໃຫ້ມັນລະງົກລະແງກເດີ ຄ່ອຍໆ ເດ້ ບໍ່ມີມີດ ມາແລ້ວແມ່ຮັກ ສາທຸ ສາທຸ ຢູ່ດີມີແຮງໝົດໝູ່ທຸກຄົນ ແມ່ນ ເຮັດເອົາງວງພວງອາຊ່າງ ຄ້ຳຄູນໄດ້ ບັດນີ້ມາຮອດເຮືອນຮອດຊານແລ້ວ. ສຳບາຍດີພີ່ນ້ອງ ສຳບາຍດີ EP 2 ຫຼັງຈາກໄດ້ລົດໄດ້ລາງແລ້ວ ກໍພາກັນມາກິນເຂົ້າກິນນ້ຳເດີພີ່ນ້ອງ. ອີ່ມໝົດແລ້ວພີ່ນ້ອງເອີຍ. ແມ່ນ ນ້ອງຕຸ້ນກິນໄກ່ເບິດສອງໂຕແລ້ວ. ວ້າວ ດຽວ ກໍວ່າໂຕໜຶ່ງລະວ່າ ໂຕໜຶ່ງເນາະ ສີ່ຄົນເນາະ ພໍດີ ສອງ ພຽງ ແຊບ ປີ້ງໄກ່ເຊໂນພີ່ນ້ອງ ບໍ່ທັນໄດ້ຖ່າຍຊ້ຳຕອນກິນ ເພາະວ່າຫິວເຂົ້າແຮງ. ແມ່ນ ຫິວແຮງ ແຕ່ລະຄົນຫິວແຮງອີ່ຫຼີ. ນ້ອງຕຸ້ນນະຫິວຢູ່ຕອນມາ ແຕ່ພໍໄດ້ ເຫັນໄດ້ອີ່ມເລີຍ. ອີ່ມເລີຍ ເຫັນລົດແລ້ວດີໃຈອີ່ມເລີຍ. ບ່າວຈ້ອຍນັ້ນຫິວຕອນຊ່ວງມັດລົດນັ້ນແຫຼະ ຈົນສັ່ນ. ອ້າວ ພີ່ນ້ອງເອີຍ ກິນເຂົ້າຢູ່ເຊໂນກ່ອນ ຊື້ຂອງຕິດໄມ້ຕິດມື ຊື້ຂອງຕິດໄມ້ຕິດມື ເມືອໃຫ້ພີ່ໃຫ້ນ້ອງ ຕ້ອນລູກ ຕ້ອນລູກຕ້ອນຫຼານ ແລ້ວກໍອອກເດີນທາງເນາະ. ແຜນເຕີມນ້ຳມັນຢູ່ ປຕທ ເນາະ ເຂົ້າເຊເວັ່ນ. ອອກແລ້ວເມືອ ອອກເມືອເລີຍເນາະ. ພໍດີເບິ່ງ ຕອນນີ້ບ່າຍ 3 ແລ້ວ ເອົາເຂົ້າກ່ອນ ປະມານ 3 ໂມງ 4 ໂມງຍ່າງເຮົາເມືອ ທຳທຸລະຫຍັງຮຽບຮ້ອຍແລ້ວກໍອອກເດີນທາງ. ລ້າງມືເດີ. ລ້າງມືກ່ອນເດີບັດນີ້. ລ້າງມືກໍໃຫ້ບອກຢູ່ບໍ່? ເຫັນ ໄດ້ຫຼາຍ ເຕີມນ້ຳມັນເຂົ້າເຊເວັ່ນ ບໍ່ໄດ້ຊື້. ເອົາ ຍັງບໍ່? ເອົາ ເພິ່ນຢາກອຸດໜູນຫັ້ນ. ພີ່ນ້ອງ ອຮ່ອຍໆ ອຮ່ອຍໆ ນີ້. ຕົວໃຫຍ່ກໍມີ ຕົວນ້ອຍກໍມີ ແສນສາມ ແສນຊາວ ຕົວໃຫຍ່ດີບໍ່? ເອົາ ກະເລາະກະຊອນ. ມາເຊໂນ ຕ້ອງຊື້ປີ້ງໄກ່ເຊໂນມາຝາກ. ໂຕເທົ່າໃດນະ? ໂຕເທົ່າໃດຕຸນ? ຈັບດີໆ ເດີ ຕົກເດີ. ໂຕເທົ່າໃດເກາະ? ແສນສາມ ແສນສາມ 200 ບາດ. ແສນຊາວ ແສນຊາວ. ໂຕນັ້ນແຫຼະເຫຼືອງ ໂຕເຫຼືອງໆ ຫັ້ນແຫຼະແຊບ. ເອົາໂຕໜຶ່ງບໍ່? ຍົກຂຶ້ນມາແດ່ ຍົກມາ ຍົກມາອວດແດ່. ມາເດີ ໃຜຢາກກິນເດີ ໃຜຢາກກິນປີ້ງໄກ່ເຊໂນໃຫ້ມາ ມາເຊໂນ. ຢ່າມາເຊໂປນ ບໍ່ແມ່ນເນາະ. ບໍ່ແມ່ນ ມາເຊໂປນເນາະ ແມ່ນ ໝູນ້ອຍ ໝູນ້ອຍ. ໄດ້ພຣີເຊັນເຕີແລ້ວເດ້ ຮ້ານຕົວນີ້. ເຮົາໃຫ້ຣີວິວໃຫ້ໄດ້ບໍ່? ໃຫ້ເຮົາໄດ້ບໍ່? ຣີວິວໃຫ້ກໍແດ່ ໂປຣໂມດໃຫ້ແດ່ນີ້. ເອົາສອງໄມ້ບໍ່? ສອງໂຕ ສອງໂຕຫ້າໄປ ໃສ່ຄົນລະຖົງ ຄົນລະຖົງ. ໃຫ້ນ້ອງກິນແດ່. ເອົາທາງພຸ້ນຊື້ຫຍັງນະ? ຊື້ຫຍັງລະ ຊື້ຫຍັງລະ? ປີ້ງໄກ່ມື້ຕ້ອນຍາ. ຈັກໄມ້? ສອງ. ໂອ້ ຊື້ສອງປີ້ງ ໄມ້ແຊບໆເດ້ ໄກ່ເຊໂນ. ໂອ້ ປີ້ງໄກ່ເຊໂນ. ເພິ່ນແຖມແຈ່ວພ້ອມໃດ໋. ໂອ້ ຊື້ມາໃຫ້ຍາໄດ໋. ເອົາຫຍັງຄືເຮັດຄໍຫົດແບບນັ້ນ? ຮະ? ເອົາ ດຽວໜີບອັນນີ້ເດ້ ຢ່າມັນຕົກເດ້ ໜີບນຳ. ແຕ່ພາກັນໄປຊັອບປີ້ງໄກ່ເມືອຝາກພີ່ຝາກນ້ອງ. ແມ່ນ ເພື່ອຊິໄດ້ມາເນາະ. ໂອ້ ກໍວັນທີ 21 ເຮົາກໍໄດ້ລົງມາຄືເກົ່າ ເຮົາກໍຊິໄດ້ແວ່. 21 ນີ້ກໍມາແລ້ວ. ແມ່ນ ກໍໄດ້ແວ່ມື້ ຖືມື້ອາດສະພອນອີກ. ໄປ ໄປ ທາງນ້ອງຕຸນເດ້. ກໍຢາກກິນອັນນັ້ນນະ. ຫຍັງ? ມັນບໍ່ມີຕິຫວາ? ໝົດແລ້ວ ຕູດແລ້ວ. ຕູດແລ້ວບໍ່? ໃສ່ຊອຍແດ່ເດີ. ຢອກ. ແສບຕາ ຕາຍ. ເອົາຄວັນເຂົ້າຕາ. ດຽວສັນໄປຕິດລົດໄວ້ກ່ອນ ສະຕາດເຄື່ອງໄວ້ກ່ອນ. ລົດມັນອັນນັ້ນພີ່ນ້ອງເອີຍ ລົດມັນຍາວ ມັນບໍ່ຢາກໝົດ. ຕຶງຢູ່. ໂອ້ ເພື່ອຊິໄດ້ລົດນີ້ກໍບໍ່ແມ່ນງ່າຍເດ້ພີ່ນ້ອງເອີຍ ລາຄາເປັນແສນກວ່າບາດ ມາເມືອງ ຮອດເມືອງລາວເຮົານີ້ ຕົກຢູ່ 145,000 ແຫຼະ. ຄົນທຳມະດານີ້ ຄົນຫາເງິນຫາເຊົ້າກິນຄ່ຳນີ້ ບໍ່ໄດ້ສາມາດ ບໍ່ມີກຳລັງຊື້ ມັນແພງ. ເອົາ ມາຂຶ້ນນຳບໍ່ນີ້? ເອີ ໄປແລ້ວປານອກ ປີ້ງໄກ່ສະຢ່າງປິວປານນີ້. ໂອ້ຍ ນ້ຳມັນຕົກແລ້ວເນາະ. ໂອ້ ຮ້ອນເນາະ. ຮ້ອນແລ້ວ ຈອດຕາກແດດນີ້. ໄປເຕີມນ້ຳມັນແລ້ວກໍ ເອົາອາເມຊອນ ເຂົ້າອາເມຊອນຊື້ກາແຟກິນ. ເອົາອາເມຊອນເຮົາ ຫຼືວ່າເຊເວັ່ນບໍ່? ເຂົ້າເຊເວັ່ນນີ້ແຫຼະ. ເອົາເຊເວັ່ນເລີຍບໍ່ ຫຼືມິນິມາດ? ກໍເຊເວັ່ນເລີຍແຫຼະ ກໍໂຕເຊເວັ່ນເລີຍແຫຼະ. ແຕ່ງໂຕສວຍໆ ກໍໄປຖ່າຍຮູບນ້ອງຕຸ້ນນະ. ອັນນີ້ແຮງລະ ໄຂອອກໃໝ່. ເອີ ໄປເຢີ ບໍ່ຕ້ອງເກງໃຈ ລະບົບມາໃນນັ້ນ. ໄປ ໄດ້ປີ້ງໄກ່ຄົນລະປີ້ງສອງປີ້ງ. ໃສ່ນ້ຳມັນເປັນລ້ານພີ່ນ້ອງເອີຍ 47,630 ກີບ. 47,000 ນີ້ຕົກເທົ່າໃດວະ? ຕົກຈັກ 50 60 ບາດ 60 ບາດ 60 ບາດ. ອັນນີ້ ປຕທ ເດ້ພີ່ນ້ອງ. ຮະ? ອໍ ເບິ່ງຊິໄດ້ຈັກລິດ? ປະມານ 20 ລິດພີ່ນ້ອງ. ເປະ 1 ລ້ານກີບ. 21 ລິດ ລື່ນຢູ່ ລື່ນຫັ້ນໜ້ອຍໜຶ່ງ. ລົດແມ່ຕູ້ກັນນີ້ນະ. ຈັ່ງວ່າໄປຊື້ຮອດເຊເວັ່ນ ອາເມຊອນນະ ສະເພິ່ນຖ່າຍຮູບແລ້ວ. ຊື້ກາເຟ ກາເຟເນາະ ກາເຟນົມກິນກ່ອນ ໄປສັ່ງກາເຟ. ເອົາ ຖ່າຍຮູບກ່ອນ. ເອີ ສວຍໆ ງາມບໍ່? ໂອ້ ຍ້ອນແສງເລີຍນີ້ເດ້ ພີ່ນ້ອງ. ຜູ້ໃດເປີດເພງ? ເຂົ້າມາຮ້ານອາເມຊອນ ກິນກາເຟກ່ອນອອກເດີນທາງ ຈະໄດ້ບໍ່ໄດ້ງ່ວງ. ມາຮອດເຊໂນແລ້ວກິນແດ່ເນາະ ລອງເຂົ້າແດ່. ຂ້ອຍບ້ານນອກ ບໍ່ຮູ້ຈັກອັນແນວຊິສັ່ງເດ້. ສັ່ງກາເຟກໍກາເຟບ້ານເຮົາ ອາເມລິກັນເຟນູ ອະໄລກໍຍັງບໍ່ຮູ້ຈັກດອກ. ປັ້ນສະຕໍເບີຣີ ສະຕໍເບີຣີປັ້ນ ເວົ້າກັບໜ້າກັບຫຼັງ. ກິນບັດນີ້ແລ້ວກໍ ຮູ້ຈັກແຕ່ຊາຂຽວນີ້ແຫຼະ ເຮົາກໍເຮົາອັນນີ້ນະ. ເອົາ ໃສ່ ໂອ້ ມີຕຳກັນອີກ. ຊາຂຽວ ເອົາມາ ມາ ມາ ເອົາ ນ້ອງພິມ ນີ້ ມາ ມາ ມາດິ. ມື້ນີ້ ຖ່າຍຮູບເນາະ ທຳມະດາເນາະ. ເອີ ຖ່າຍໄວ້ ຖ່າຍເອົາລົງໃສ່ໂທລະສັບ. ເອີ ມາ ຕຳກ່ອນ. ທາງໃດກົກທາງໃດປາຍນີ້ກ່ອນ. ໄດ້ໝົດ. ມາ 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 ເອົາ ພິມ. ໂອ້ ບ້ານນອກແຮງເລີຍ. ເອົາ ກິນ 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 ບໍ່ໄດ້ກິນຈັກເທື່ອເລີຍ ຈາງໝົດລະ. ແຊບ. ມັນກໍຄືກາເຟຫັ້ນແຫຼະເວີຍ. ເອົາ ກິນ ກິນຈັກໜ່ອຍແລ້ວອອກ ພີ່ນ້ອງ. ເອົາ ພີ່ນ້ອງ ເດີນທາງກັບເດີບັດນີ້. ແມ່ນ. ເຂົ້າຫ້ອງນ້ຳ ບໍ່ເຂົ້າຫ້ອງນ້ຳບໍ່? ໃຜຊິເຂົ້າຫ້ອງນ້ຳເຂົ້າເດີ ດຽວປົດລັອກລົດໃຫ້. ຢ່າໄປປະລົດເດີ ຄັນບໍ່ເຂົ້າຫ້ອງນ້ຳນະ. ເຂົ້າຫ້ອງນ້ຳກ່ອນ ເຂົ້າຫ້ອງນ້ຳກ່ອນ. ຊິເຂົ້າຫ້ອງນ້ຳບໍ່ ຫຼືບໍ່ເຂົ້າ? ມັນຍັງຢືນຍິ້ມຢູ່. ອ້າວ ພີ່ນ້ອງ ເດີນທາງກັບແລ້ວບາດນີ້ ນຳລົດຄ້ຳລົດຄູນເມືອເຊໂປນ. ບໍ່ຮອດຈັກເທື່ອ ຈົນ EP 2 ແລ້ວຊິຮອດ. ເບິ່ງ EP 2 ພຸ້ນແຫຼະ. ຈັກໂມງແລ້ວ ສາວຜູ້ໄທ ນ້ອງຕຸນ ຈັກໂມງແລ້ວ? 6 ນາທີ. ທີ ບໍ່ແມ່ນ 2 ໂມງເດ້ 4 ໂມງ 4 ໂມງ 6 ນາທີ ເມົາສະຕໍເບີຣີ ອ້າຍກໍເມົາກາເຟໄດ້ນີ້ນະ ບ່າວຈ້ອຍກໍເມົາກາເຟແລ້ວ ກິນກາເຟເຂົ້າໄປແລ້ວ ເອົາດີໆເດີ ຕາສະຫວ່າງ 6 ໂມງ ເອີຍ ແຕ່ກໍ 6 ໂມງ 4 ໂມງ 7 ນາທີ 16 ໂມງເດ້ 16 ໂມງ 7 ນາທີ ເຮົາຂັບລົດປະມານ 3 ຊົ່ວໂມງ ເພາະວ່າລົດເຮົາ ທຸລຽນເນາະ ໄລ່ 3 ຊົ່ວໂມງ ຫ້າ ຫົກ ປະມານທຸ່ມໜຶ່ງ ຈະໄປຂາຍໂລດ ປະມານ 17 ໂມງ ໂອ້ ໃຫຍ່ເລີຍ 18 ໂມງ 19 ໂມງ ທຸ່ມໜຶ່ງ ຮອດບ້ານ ເລື່ອງກິນ ໝູ່ບໍ່ໄດ້ເວົ້ານຳເຮົາເລີຍ ໂຊເລແຕ່ເລື່ອງກິນສາວໆ ມັກ ທຸລຽນ ໂອເຄ ພີ່ນ້ອງ ຕັດພາບໄປໄດ້ກໍຮອດເຮືອນ ອ້າວ ຮອດທາງເຂົ້າບ້ານຈົນມືດຈົນຄ່ຳແລ້ວບັດນີ້ ຈົນຄ່ຳຈົນມືດ ຈົນມືດຈົນຄ່ຳ ເອົາ ອອກມາແຕ່ເຊໂນເທົ່າໃດເກາະ? ອອກມາ 4 ໂມງ 4 ໂມງ 7 ນາທີ ຕອນນີ້ຮອດ ຮອດ ບ້ານບັງຄູນ 9 ໂມງ 10 ນາທີ 19 ໂມງ 10 ນາທີ 9 ໂມງ 9 ໂມງ ປ້າ ທຸ່ມໜຶ່ງ ແຕ່ລະຄົນເຫຼີແຮງອີ່ຫຼີນະ ຖືກອີ່ຫຼີເຂົາວ່າເນາະ ທຸ່ມໜຶ່ງຮອດ ເດ້ ຄອຍໄດ້ ຄອຍໄດ້ ຫ້າ ຫົກ ເຈັດ ໂອ້ 3 ຊົ່ວໂມງ ຕອນໄປມີແຕ່ 2 ຊົ່ວໂມງປາຍ ຕອນໄປ 2 ຊົ່ວໂມງເຄິ່ງ ຕອນກັບນີ້ 3 ຊົ່ວໂມງ ເພາະວ່າເຮົາທ້າຍລົດເຮົາອັດບໍ່ແໜ້ນເດ້ ທ້າຍລົດມັດບໍ່ແໜ້ນ ແລ້ວກໍມີລົດຢູ່ທາງຫຼັງ ເຮົາບໍ່ກ້າແລ່ນໄວ ພໍດີ ພໍດີ ມາຄ່ຳມາມືດແມ່ນແຫຼະ ເຢັນບໍ່ ມັນຈັ່ງ ເມືອຕອນເຢັນມັນຈະຊຸ່ມຊ່ຳເຢັນດີ ແມ່ນ ມັນຈະຄ່ຳຈະຄູນ ມັນຈະນັ້ນ ແລ້ວກໍ ມາຮອດຄ່ຳເລີຍ ຄ່ຳຄູນ ເນາະ ແຕ່ບ້ານວັງຄູນນີ້ກໍບໍ່ມີແສງໄຟເລີຍພີ່ນ້ອງ ເດ້ ເອື້ອຍນ້ອງຢູ່ຄົບໝົດເລີຍເນາະ ນ້ອງຕຸນເນາະ ຕ້ອງໄປນຳຄົນຫາມລົດເດ້ ໂດຍ ລະດັບສາມຄົນພຸ້ນແຫຼະ ລົດບັກໃຫຍ່ໆໜຶ່ງ ສາມຫຼືສີ່ກໍດີ ມັນຈະບໍ່ແພງ ອ້າວ ມາລໍຮອດເຮືອນບັດນີ້ ຈ້າ ຮອດເຮືອນແລ້ວ ອ້າວ ໄປນຳເຂົາອ້າຍ ເດ້ ເຂົາອ້າຍກໍມາແລ້ວເດ້ ເຂົາອ້າຍກໍມາແລ້ວເດ້ ມີດເດ້ ມີເອົາມາບໍ່ ມີດບໍ່ ຫາແນວມາ ຫາ ໄປຮອດພຸ້ນກ່ອນ ເອົາ ມາຫຼາຍໆຄົນກວ່ານີ້ມັນໜັກເດ້ ເອົາມີດແລ້ວກະນັ້ນເດີລະເນີ ເອົາມີດມາ ສັບໝົດລະ ລາວຄຶ່ງບ່ອນ ອັນບ່ອນນັ້ນລະວະ ເຈົ້າຄຶ່ງຕີນມັນເດີ ບັດລະເດີ ບ່ອນຕີນມັນນີ້ ບໍ່ໃຫ້ມັນຫັກໄປໃສ ຮຽບບໍ່? ເອົາມາ ໂອ້ຍ ຄືກະຢືງຈັບຕີນມັນ ຕີນຢູ່ລຸ່ມ ຕີນຢູ່ລຸ່ມ ຄ່ອຍໆ ເອົາ ພໍດີຮັບຢູ່ນີ້ ເອົາ ລົງມາພີ້ອີກບັດນີ້ ຢ່າໃຫ້ມັນລະງອກລະແງກເດີ ຄ່ອຍໆ ເດ້ ບໍ່ມີມີດ ເລືອກລາດເລີຍ ອັນນັ້ນເດ້ ຂັບເຮົາເລີຍບັດນີ້ ຮະ ຢ່າວ່າ 60 ເດ້ 100 ປາຍເລີຍ ເອົາມີດຄ່ອຍໆຊອຍອອກເດີ ພັດຝາທ້າຍ ຝາທ້າຍລົດ ແມ່ນຫຍັງ ໝາກໍພໍໝາບາດນີ້ ອັນເດ້ ສາວຜູ້ໄທ ອັດຝາທ້າຍລົດ ມີດນ້ອຍໆ ມີດນ້ອຍຊອຍ ຂອງໄທ ຂອງຍວນ ເຈົ້າກໍບໍ່ຢາກໃຫ້ ໄປຊື້ຢູ່ເຊໂນມາ ຄະແນນຍັງຊິວ່າຂອງຍວນຢູ່ເນາະ ຈັບເບກໄດ້ ໄປຕັ້ງເຮືອນເຮົາໄດ້ ເອົາມາເຮືອນເຮົາ ມາແກ້ເຮືອນເຮົາ ມັນ ເພາະວ່າມັນຈັບເບກໄດ້ ໄປຮອດແລ້ວກະພຸ້ນໃຫ້ອີ່ແມ່ອັນນັ້ນເດີ ຄືບໍ່ອວຍກ່ອນ ອວຍກ່ອນ ແກ່ແລ້ວອີ່ແມ່ຮັບເລີຍ ແກ່ໃສ່ແມ່ແລ້ວອີ່ແມ່ມາຍົກຂັນຫ້າ ມັດແຂນເລີຍ ຖອຍໄດ້ຢູ່ບໍ່? ໜັກເລີຍເນາະ ອວຍດີໆ ລົງໄປອວຍກ່ອນ ໂອ້ຍ ສ່ຳເອົາຄານີ້ເລີຍເວີຍ ໂອ້ຍ ລາວແຊມແລ້ວ ລາວແຊມແລ້ວ ແຊມແລ້ວ ແລ້ວ ທາງແຄບ ແຊມ ເອີຍ ເອົາຂອງແຖມມາໄປລັອກລົດກ່ອນ ເອົາໄປ ຍັງນີ້ ອາຫານບໍ່? ຂອງແຖມ ຂອງແຖມ ໄປລັອກລົດເນາະ ລັອກຮຽບຮ້ອຍໄດ໋ ໄປໂລດໄດ໋ ອາຫານບໍ່? ມາແລ້ວແມ່ຮັກ. ສາທຸ ສາທຸ ຢູ່ດີມີແຮງໝົດໝູ່ທຸກຄົນ ເຮັດເອົາງົວຄວງອາຊ້າງ ຄ້ຳຄູນໄດ້ ບັດນີ້ມາຮອດເຮືອນຮອດຊານແລ້ວ. ນອນບ່ອນເຂົາຢູ່ກໍໃຫ້ຢູ່ແລ້ວ ນຳຕົນນຳໂຕນຳໂອນຳອ່າງ. ມັດມັນອັນນີ້ກໍໄດ້ແມ່ ນີ້ ບົດເບກອັນນີ້ ໃຫ້ຮອດຈອດທາງໃດ ໃຫ້ເພິ່ງ ໃຫ້ເຂົາເບິ່ງເຂົາແຍງ ໄປທາງຍ່າງທຸກປ່ອງ. ຍັງບໍ່ໄດ້ຕັດອອກໝົດເລີຍ. ແລ້ວຈັ່ງຄ່ອຍເອົາອັນນັ້ນມາຄ່ອຍ. ມັດເບິ່ງເບິ່ງເບິ່ງ. ເອົາມີດນ້ອຍໆມາຊອຍອອກຊະເດີ ຕົວນັ້ນເດີ. ພໍດີມື້ນີ້ວັນຈັນວັນງາມພ້ອມ ມື້ຄ່ຳມື້ຄູນ. ມື້ງາມອີ່ໄດ໋ມື້ນີ້ນະ. ເບິ່ງຫວຍກໍເດີ ເບິ່ງຫວຍກໍເດີ. ວັນນີ້ວັນງາມ. ສາທຸ ສາທຸ ໃຫ້ຢູ່ດີມີແຮງ ໃຫ້ຄ້ຳຄູນຄູນມາແກ່ນ ແລະ ມີຕໍ່ໄປ ສາທຸ ສາທຸ ຢູ່ດີມີແຮງ ໄປໃສ່ໜ້າມາໃສ່ຫຼັງ ໃຫ້ຖືກຕ້ອງປອງດອງກັນແລ້ວ ສາທຸ ມາແນ່. ໂອ້ ໄຟຮຸ່ງຄັກເນາະ ມັນເທ່ນຳໄຟໜ້ານີ້ລະ ມັນເທ່ນຳໄຟໜ້ານີ້ລະ ໃສ່ໝວກກັນນັອກອີກ. ໄປທາງໃດໃຫ້ຮອດ ຈອດທາງໃດໃຫ້ເຖິງ ໃຫ້ແຍງ ໃຫ້ຢ່າຄິດຢ່າຊັງ ໃຫ້ຮັ່ງໃຫ້ມີ ແລະ ຈະມີຕໍ່ໄປ ໃຫ້ເກີດໃຫ້ເກີດ. ມີແຕ່ຜູ້ຮັກແພງແລ້ວ ລົດມາແລ້ວ ເຂົາຮັກເຂົາແພງແລ້ວ ໃຫ້ໝາຢ່າຮອດ. ຕັດຄລິບນີ້ ຕັດ ຕັດໃສ່ແຜ່ນ. ຢູ່ຕັ້ງກັບມີກະຕັດເຂົາເຈົ້າດອກ ເອົາໄວ້ໄປຊ່ອຍສີມັນຊິໄດ້. ດຽວເຮົາຢືມອັນນີ້ແຫຼະໄປຕັດໃນລົດເຮົາ ຊ່ວຍຍ່າງ ໆ ປະຫັ້ນແຫຼະໃນລົດນະ. ຢ່າມັນປິວຕິ. ຊິເປັນຫຍັງ? ມັນປິວບໍ່? ສາຍໄປຄ້ອງຄໍເຂົາອີກບໍ່? ເປັນໂທດອີກແລ້ວບໍ່? ອ້າວ ກະແຈວັນນີ້. ໂອ້ ໂອ້ ເປີດໄຟສຸດທ້າຍນີ້ຄືເທ່ແທ້ວະ. ລົດແລ່ນເພັນຈອຍ. ໂດຍ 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 ໂອ້ ບໍ່ມີເວລາມາແມ່ເຖົ້າ. ຕາແຫຼະ. ໂດຍ ໂດຍ ເປັນໃດນ້ອງຕຸນ ລົດຮອດເຮືອນແລ້ວ ລອງຂັບເບິ່ງ. ໄວເນາະ ຄືວ່າຂັບເປັນໄວແທ້. ເປັນໄວບໍ່? ຄື ຄືຊິນ ຄືແບບ ຢຽບແລ້ວກະ ໂອ້ ເບກອັນນີ້. ຢາກລົງຢຽບເບກ. ແມ່ນ ຢາກລົງຢຽບເບກ. ເບກ ຢຽບເບກຕີນເນາະ ເພາະວ່າເຮົາ ຄືແຊມໄດ໋ ລ້ຽວຢູ່ທາງແຄບໆ ມື້ກີ້ນີ້ກໍຍັງໄດ້. ໂອ້ ຖືວ່າເກັ່ງແລ້ວຊະ. ວ່າມື້ອື່ນນີ້ຈັບຂັບສະບາຍເລີຍມື້ນີ້ເນາະ. ເອົາໄປອັດສີດກ່ອນໜ້ອຍໜຶ່ງ. ອັດສີດໄປລ້າງເນາະ. ໄປລ້າງ ມັນຢູ່ໃນອັນນັ້ນເດ້ ຝຸ່ນເກາະຕອນເຮົາມາເດ້. ຮອດເຮືອນຄ່ຳເລີຍເນາະ. ພໍດີງາມ ພໍດີ ເຢັນເນາະ. ພໍດີອາກາດເຢັນຕອນຄ່ຳໆ. ປາດ ພີ່ນ້ອງມາຮຸ່ມ ມາເບິ່ງນຳພີ່ນ້ອງ. ຄັນເອົາລົງມາຕອນກາງເວັນແຮງກະເຕັກ ຄົນຊິແລ່ນມາຫຼາຍກວ່ານີ້. ຫຼາຍເນາະແມ່ເຖົ້າເນາະ. ແມ່ເຖົ້າດີໃຈບໍ່ ຫຼານໄດ້ລົດງາມຂີ່? ດີໃຈແຫຼະ. ດີໃຈແລ້ວເນາະ. ດີໃຈ ດີໃຈແຫຼະ. ໂດຍ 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 ແມ່ເຖົ້າເພິ່ນກໍ ເອົາ ໄດ້ລົດຄ້ຳລົດຄູນແລ້ວ ບັດນີ້ຮັກສາສະບາຍ ສະດວກສະບາຍ ໄປຫັ້ນມານີ້ພີ່ນ້ອງເອີຍ. ເພາະວ່າລົດເກົ່າຄັນເດີມກະ ຊຸມອ້າຍເພິ່ນກະໃຊ້ໄປຫັ້ນມານີ້ເດ້ພີ່ນ້ອງ. ສ່ວນນ້ອງຕຸນກະເພິ່ນກະໄປ ຕອນນີ້ເຮັດຫຍັງເກາະ? ເຮັດວຽກ. ໄປຢູ່ຮ້ານເສີມສວຍເດ້ພີ່ນ້ອງເອີຍ. ແມ່ນ ເສີມສວຍ. ໄປເປັນສາວເສີມສວຍແລ້ວປັດຈຸບັນນີ້. ເອົາໄປຮຽນເອົາປະສົບການ ດຽວມື້ໜ້າມາເປີດຮ້ານເສີມສວຍອີກ. ທັງໄປເປັນລູກຈ້າງເຂົາ ແລ້ວກະໄປເອົາປະສົບການຄວາມຮູ້ນຳເຂົາພີ່ນ້ອງ. ຊິຂັບລົດນີ້ໄປວຽກພ້ອມບໍ່ ຫຼືວ່າຈອດໄວ້ຢູ່ເຮືອນ? ຈອດໄວ້ຢູ່ເຮືອນ ບາງທີກໍແລ້ວແ ຕ່ເຮົາ ເຮົາຢາກທ່ຽວ ເຮົາກໍທ່ຽວໄດ້. ໂອເຄ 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 ດີອົກດີໃຈນຳບ່າວຈ່ອຍກັບພີ່ນ້ອງ. ໂດຍ ແລ້ວກະຂອບໃຈທາງອ້າຍ ແລ້ວກະເອື້ອຍນຳ ແລ້ວກະດີໃຈຫຼາຍ. ດີໃຈນຳນ້ອງທີ່ມີລົດມີລາງໃຊ້ພີ່ນ້ອງເອີຍ. ໂດຍ ໂອ້ ລາຄາກໍເປັນແສນເນາະ ເປັນແສນປາຍກວ່າບາດພີ່ນ້ອງ. ຕົກເງິນກີບເຮົາກໍ ຄັນໄລ່ແລກປ່ຽນເປັນເງິນກີບກໍ 100 ປາຍ. ອັນນີ້ເຮົາຈ່າຍເປັນເງິນໂດລາ ມັນຈະຖືກກວ່າ ມັນຈະຫຼຸດລົງເນາະພີ່ນ້ອງເນາະ. ໂອເຄ ເອົາ ບັດນີ້ຊິກັບແລ້ວບັດນີ້ໄດ໋. ໂອ້ ຂອບໃຈຫຼາຍ ໂຊກດີ ໂຊກດີປີໃໝ່ ໂຊກໝານລ່ຳລວຍເດີ. ຂອບໃຈທາງພໍ່ເພິ່ນຫຼາຍໆເດີ ທີ່ຄອຍຊັບພອດ ຊື້ລົດໃຫ້ລູກ ເຮັດທຸກສິ່ງທຸກຢ່າງໃຫ້ລູກ ລູກກໍດີໃຈ ແລ້ວກໍພູມໃຈ ແລ້ວກໍຂໍຂອບອົກຂອບໃຈທາງພໍ່ເພິ່ນຫຼາຍໆເດີ. ພໍ່ເພິ່ນກໍຂໍໃຫ້ຢູ່ດີມີແຮງ ສຸຂະພາບແຂງແຮງ ຂໍໃຫ້ຈະເລີນກ້າວໜ້າເດີ ຂໍໃຫ້ພໍ່ຊ່ອຍໃຫ້ລູກສ່ຳນີ້ ກໍຂໍໃຫ້ພໍ່ໄດ້ວຽກໄດ້ງານຕື່ມ ແລ້ວກໍຫຼາຍກວ່ານັ້ນ ກວ່າຊິຊ່ອຍລູກເດີ ແລ້ວກໍຂອບອົກຂອບໃຈທາງອ້າຍ ແລ້ວກັບເອື້ອຍຫຼາຍໆເດີ ທີ່ພານ້ອງໄປຊື້ ແລ້ວກໍຄືເຮົາຫັ້ນແຫຼະ ຊ່ອຍນ້ອງທຸກສິ່ງທຸກຢ່າງ ແລ້ວກໍຄອຍບອກຄອຍສອນ ຂອບໃຈຫຼາຍໆເດີ. ໂອເຄ ຂໍໃຫ້ຢູ່ດີມີແຮງ ຂໍໃຫ້ລ່ຳລວຍກວ່າເກົ່າ. ໂດຍ ໂດຍ ຂອບໃຈ ຂອບໃຈ. ເອົາ ບາຍບາຍ. ຈົບສ່ຳນີ້ເດີ ມື້ໜ້າພົບກັນໃໝ່ ຖ້າໄດ້ເວລາເນາະ. ໂອເຄເນາະພີ່ນ້ອງເນາະ ພາລະກິດເຮົາສຳເລັດເສັດສິ້ນເປັນທີ່ຮຽບຮ້ອຍ ແລ້ວ ດີໃຈນຳນ້ອງເຮົາກະຊິ ຮະ ເລີ ເອົາເສື້ອກ່ອນ. ເສື້ອຫຍັງ? ເອົາເສື້ອເຂົ້າລົດເດ້. ເອີ ຢ່າແລ້ວ ເອື້ອຍເຈົ້າບໍ່ນະກະຢ່າ. ພໍບໍ່? ເອີ ຢ່າລະ ປະເລີຍ. ເອີ ຢ່າ ເສື້ອຂອງແຖມເພິ່ນວ່າເອົາບໍ່? ຢ່າ ແມ່ນ ເພາະວ່າຮ້ານເພິ່ນໃຫ້ໂຕໜຶ່ງ ໃຫ້ບ່າວຈ່ອຍ. ເອີ ໃຫ້ບ່າວຈ່ອຍໂຕໜຶ່ງ ຢ່າ ບໍ່ເອົາ ກໍເລີຍວ່າຢ່າ ເພາະວ່າເລື່ອງລົດນີ້ ບ່າວຈ່ອຍບໍ່ໄດ້ໄປຕິດຕໍ່ແບບວ່າຄ່າຄອມມິດຊັນ ຄ່າເປີເຊັນຫຍັງເດ້. ສຳລັບບາງຄົນເຂົາຈະໄປເວົ້າກ່ອນລ່ວງໜ້າວ່າເອົາເປີເຊັນເທົ່ານັ້ນເທົ່ານີ້ເດີ ຂ້ອຍພາຄົນມາຊື້ ຂ້ອຍຈະໄດ້ຄ່າເປີເຊັນເທົ່ານັ້ນເທົ່ານີ້ນະ ແຕ່ເຮົາຈະບໍ່ໄດ້ເວົ້າກັບນຳເຂົາ ເພາະວ່າຖ້າເຮົາໄປເວົ້າກ່ອນ ຂອງແຖມມັນຍັງຈະຫຼຸດລົງໝົດ ນ້ອງເພິ່ນຈະໄດ້ໜ້ອຍອີ່ຫຍັງນະ ປະມານນີ້ ກໍເລີຍບໍ່ເວົ້າ ມັນຈະເສຍສິດທິຂອງນ້ອງທີ່ໄດ້ຮັບຫັ້ນນະພີ່ນ້ອງ ກໍເລີຍໃຫ້ນ້ອງຕຸນເພິ່ນໄດ້ເຕັມທີ່ເລີຍ. ແມ່ນ ບໍ່ວ່າຈະເປັນ ຂອງແຖມກໍເປັນໝໍ້ສຸກີ້ ເປັນໝໍ້ສຸກີ້ ເປັນເສື້ອ ເປັນກະຕິກ ເອີ ແມ່ນ ກະຕິກນ້ຳຄົງນ້ຳແຂງ ຫຍັງປະມານນີ້ແຫຼະພີ່ນ້ອງເນາະ. ກໍໄດ້ຫຼາຍຢ່າງເລີຍ ສີ່ຫ້າຢ່າງເລີຍເນາະ. ຄັນໄປເວົ້າກ່ອນເຮົາຊິໄດ້ໜ້ອຍເດ້. ແມ່ນ ເພິ່ນກໍຊິຫັກອັນນັ້ນໃຫ້ອັນນັ້ນເນາະ. ເຫັນເຂົາອັນນັ້ນດອກ ແຕ່ກໍເລີຍບໍ່ໄດ້ເວົ້າ. ເອົາ ໂອເຄ ພາລະກິດເສັດສິ້ນສົມບູນເນາະ ກໍຕ້ອງຂໍອົກຂໍຂອບໃຈທາງຜູ້ໃຫຍ່ໃຈບຸນທີ່ຢູ່ທາງຕ່າງປະເທດຫຼາຍໆເດີ ແມ່ນ ທີ່ເຮົາ ທາງພໍ່ເພິ່ນເນາະ. ແມ່ນ ພໍ່ເພິ່ນກໍບໍ່ລືມ ຍັງໃຫ້ເຮົາເປັນສະພານບຸນ ແມ່ນ ເປັນທຸລະ ແມ່ນ ເປັນທຸລະເປັນຫຍັງຈັດການ ເນາະ. ບ່າວຈ່ອຍ ຄັນວ່ານ້ອງກໍໄປຊື້ເອງກໍໄດ້ ແຕ່ ແມ່ນ ເພິ່ນກໍຍັງບໍ່ໄດ້ລືມເຮົາ ກໍຍັງຮັກແພງເຮົາຄືເກົ່າ. ທີ່ຈິງກໍ ແມ່ນ ນ້ອງຕຸນໄປເອົາເອງກໍໄດ້ ແມ່ນ ແຕ່ເພິ່ນກໍຍັງ ແມ່ນ ເພິ່ນກໍຍັງຮັກແພງເຮົາຄືເກົ່າ ຍັງໃຫ້ເຮົາເປັນສະພານບຸນໃຫ້ນ້ອງ ຍັງເຊື່ອໝັ້ນໃນຕົວເຮົາ ກໍ ແມ່ນ ໂອເຄ ເຮົາກໍພະຍາຍາມ ເຮົາກໍດີໃຈ ຫາເວລາໄປອັນນັ້ນໃຫ້ເປັນທຸລະຈັດການໃຫ້ເພິ່ນ ໄປເບິ່ງ ແມ່ນ ໄປອັນຫຍັງ ເພື່ອໄປພານ້ອງເພິ່ນເອົາຫັ້ນແຫຼະພີ່ນ້ອງເນາະ. ແມ່ນ ກໍຕ້ອງຂໍຂອບບຸນຂອບຄຸນເພິ່ນຫຼາຍໆ ທັງຄ່ານ້ຳໝອກຄ່ານ້ຳມັນ ແມ່ນ ທີ່ເພິ່ນຊັບພອດເນາະພີ່ນ້ອງເນາະ. ຄືເວົ້າແຫຼະ ຄ່ານ້ຳມັນດຽວນີ້ລິດໜຶ່ງ 50 ກວ່າພັນກີບເນາະ. ມື້ນີ້ກໍໝົດໄປ 100 ກໍ 2 ລ້ານກວ່າ ພໍດີ ແມ່ນ 100 ດີ 101 ເລີຍ 101 ໃສ່ ກັນປາຍກໍຊື້ນ້ຳກິນແລ້ວ. ໂອເຄ ໂອເຄ ໄປ ຕ້ອງຂໍຂອບບຸນຂອບຄຸນທັງພໍ່ເພິ່ນຫຼາຍໆເດີ ທີ່ໃຫ້ບ່າວຈ່ອຍ ແລະ ສາວບົວໄທເປັນສະພານບຸນ ແມ່ນ ກໍຕ້ອງຂໍຂອບຄຸນລາວ ແລ້ວກໍຂໍໃຫ້ເພິ່ນຈົ່ງມີແຕ່ຄວາມສຸກຄວາມຈະເລີນ ແມ່ນ ສຸຂະພາບແຂງແຮງເນາະ ທຳໜ້າທີ່ການງານກໍຂໍໃຫ້ຈະເລີນຮຸ່ງເຮືອງຮຸ່ງເຮືອງເນາະ. ເອົາ ໂອເຄລະ ບາດນີ້ກັບໄດ້ພີ່ນ້ອງ ກັບໃສ່ ກັບບ້ານບ່າວຈ່ອຍອີກ 45 ຫຼື 50 ກິໂລພີ່ນ້ອງ. ແລ້ວກໍນອນເຮືອນຄືນໜຶ່ງ ຕື່ນເຊົ້າມາກໍເມືອອາດສະພອນຄືເກົ່າ. ແມ່ນ ນອນຄືນໜຶ່ງ ຕື່ນມາກໍເດີນທາງກັບອາດສະພອນ ອາດສະພອນກໍຊິເຮົາສະຫວັນນະເຂດອີກ. ເດີນທາງຕໍ່ກໍໄປພົບກັບ FC ທີ່ເດີນມາ ແມ່ນ ມາແຕ່ ບໍ່ແມ່ນ FC ເວົ້າເອື້ອຍຮັກພີ່ນ້ອງ ເອື້ອຍຮັກ ມາແຕ່ອັງກິດພຸ້ນລະ ມາແຕ່ອັງກິດ. ໃຫ້ພາເລາະທ່ຽວສະຫວັນນະເຂດອີກ ເນາະ. ບ່າວຈ່ອຍເພິ່ນເວົ້າກໍເປັນປີແລ້ວເນາະ ເພິ່ນຍັງມາ. ແມ່ນໆ ຢາກພົບ ຢາກເຫັນກັນນະນະ. ເຮົາກັບ ຊ່ວງໜ້ານັ້ນເພິ່ນກໍສົ່ງເງິນມາໃຫ້ບ່າວຈ່ອຍ 5-6 ໝື່ນ ໄປ ແມ່ນ ຊື້ ຊື້ຂອງ ເສື້ອຜ້າ ຊື້ລອງເທົ້າ ຊື້ຫຍັງໄປແຈກຕາມໂຮງຮຽນ ໄປລ້ຽງກ໋ວຍຕົງກ໋ວຍຕຽວແຕ່ລະບ່ອນພີ່ນ້ອງເນາະ. ທາງພີ່ນົກເພິ່ນພີ່ນ້ອງ. ໂອເຄເນາະ ເດີນທາງພຸ້ນລະ ປະມານ 3 ວັນ 2 ຄືນພີ່ນ້ອງເອີຍ. ຫຼັງຈາກນັ້ນຈະໄດ້ກັບມາໄປຢາມເຂົານ້ອງເໜືອນ້ອງວອນ ໄປເບິ່ງເຂົານ້ອງຫຍັງເກາະ ນ້ອງຄອງ. ແມ່ນ. ໂອເຄ ໄປ ໂອເຄເນາະພີ່ນ້ອງເນາະ. ເອົາ ຂອບໃຈ ຂອບຄຸນທຸກຄົນ.